ສະບາຍດີ. ໂດຍ ມື້ນີ້ກໍຮູ້ສຶກດີໃຈຫຼາຍ ແລ້ວກໍຖ້າລຸ້ນລາງວັນຢູ່ວ່າມັນໃຜຊິໄດ້ລາງວັນແດ່ເນາະ ແລ້ວກໍມີໂຊນຳ ເປັນໂຊເພງໃໝ່ຂອງລາລາທີ່ຟີເຈີຣິງກັບເຈນນີ້. ຫວັງວ່າທຸກຄົນຈະມັກໃນເພງໃໝ່ນີ້ເດີ ແລ້ວກໍເຮົາຈະປ່ອຍໃຫ້ຟັງກັນໃນທຸກແພລດຟອມໃນປີໜ້າ ປະມານເດືອນ 1 ຫຼືເດືອນ 2 ເນາະ. ສຳລັບເບກັບລາລານະ ໄວໆນີ້ຈະມີອັລບັມໃໝ່ ຝາກທຸກຄົນຕິດຕາມແດ່ເດີ. ຈະປ່ອຍໃນປະມານເດືອນ 1 ຫຼືເດືອນ 2 ນີ້ນະ ຈະເປັນອັລບັມພິເສດເລີຍແຫຼະ. ໂດຍ ຝາກຕິດຕາມແດ່. ສະໄຕໜ້າຈະມັດລວມ. ແມ່ນ ອາດຈະມີສິນລະປິນນ້ອງໃໝ່ ຫຼືວ່າສິນລະປິນຕ່າງປະເທດເຂົ້າມາຮ່ວມງານນຳໃນອັລບັມນີ້. ແຕ່ວ່າຮັບຮອງວ່າພິເສດແນ່ນອນ. ໂດຍ ສຳລັບທ້າຍປີນີ້ ໄວໆສຸດນີ້ແມ່ນ ເຮົາຈະມີໂຊຢູ່ທີ່ພາກຊັນ ຢູ່ເປັນຫຼັງພາກຊັນ ຈະເປັນຄອນເສີດຂອງໄຮນິເກັນເນາະ. ໃຜທີ່ຢາກມາຮ່ວມມ່ວນຊື່ນກັບເຮົາ ກໍມາຮ່ວມມ່ວນຊື່ນກັບເຮົາໄດ້ເດີ ວັນທີ 31 ທີ່ພາກຊັນເດີ. ງານເຄົາດາວ ງານເຄົາດາວ ໄປແບບຄົນດຽວ. ໂດຍ ແມ່ນແລ້ວ ເຕັມວົງ ເຕັມວົງ ດົນຕີສົດຈັດເຕັມ. ກະເຮົາສອງຄົນນະ ກໍຮູ້ສຶກດີໃຈຫຼາຍເນາະ ໄດ້ເປັນທັງຜູ້ເຂົ້າຊິງ ແລ້ວກະໄດ້ເປັນທັງຄົນມາຮ່ວມງານ ແລ້ວກະເປັນໄດ້ໂຊເພີຟໍແມນນຳ ແລະ ລາລາຂອບໃຈມ່ວນຫຼາຍໆ ທີ່ຈັດງານດີໆແບບນີ້ຂຶ້ນມາ. ຫວັງວ່າຈະມີງານດີໆແບບນີ້ຂຶ້ນມາທຸກປີ ທຸກປີ ມັນກໍຈະເປັນແຮງຜັກດັນໃຫ້ກັບອິນຟລູເອນເຊີ ແລ້ວກະຄຣີເອເຕີທັງຫຼາຍເນາະ ຈະໄດ້ພັດທະນາຜົນງານຕົວເອງໃຫ້ມັນດີຂຶ້ນ ດີຂຶ້ນເລື້ອຍໆເນາະ. ຖືວ່າເປັນການກະຕຸ້ນໃນແວດວົງຄຣີເອເຕີທັງຫຼາຍໃຫ້ມີແຮງຜັກດັນຕົວເອງ ຢາກພັດທະນາຕົວເອງໃຫ້ດີຂຶ້ນ. ໂດຍ ຂອບໃຈມ່ວນຫຼາຍໆ.